ກໍໄມ້ໄຜ່ແຖວນີ້ນະ ຕ້ອງໄດ້ຂຶ້ນແບບນັ້ນເດ້. ປີນອນໄປ ໂອ້ ຕຸ້ມນະ ແຜງໂຊລາເຊວ. ຍາມຕອນເຊົ້າໆເລີຍ ສຽງຄໍ ໂອເຄ ກໍຍັງບໍ່ໄດ້ຫາຍທຸກຄົນເອີຍ. ເອົາ ສະບາຍດີທຸກຄົນ ແລະກະສະບາຍດີພໍ່ແມ່ພີ່ນ້ອງທຸກຄົນເດີ ທີ່ກຳລັງຕິດຕາມ ແລະ ຮັບຊົມວິດີໂອບ່າວເຄບ້ານປ່າທຸກຄົນເອີຍ. ວິດີໂອນີ້ກະມີຂ່າວດີໃຫ້ທຸກຄົນໄດ້ຮູ້ນະ ເນື່ອງຈາກວ່າໝູ່ບ້ານບ່າວເຄກະກຳລັງຊິມີໄຟຟ້າແລ້ວທຸກຄົນເອີຍ. ມື້ນີ້ຍາມຕອນເຊົ້າ ເຂົາເຈົ້າກໍໄດ້ເຕົ້າລວມທັງໝູ່ບ້ານນະ ກຳລັງຊິໄປຖາງທາງ ຖາງທາງຈາກໝູ່ບ້ານບ່າວເຄໄປຫາໝູ່ບ້ານເຂົາເຈົ້ານະ. ແຕ່ວ່າຕອນນີ້ກໍໜ້າຈະເຕົ້າລວມ ທາງໂຄງການເພິ່ນກໍໜ້າຈະມາຮອດແຕ່ມື້ວານນີ້ເດ້ ສຳລັບເຄື່ອງຂອງອີ່ຫຍັງຕ່າງໆເລີຍທຸກຄົນເອີຍ. ກໍຄືວ່າຂ່າວດີສຳລັບຄົນທັງໝູ່ບ້ານບ່າວເຄເລີຍນະ. ສຳລັບເຄື່ອງຂອງໄຟນະ ເຂົາເຈົ້າເອົາມາແຕ່ມື້ວານນີ້. ມື້ນີ້ເປັນມື້ກຳລັງເຮັດທາງເລີຍ ກຳລັງຊິເຮັດທາງ ກໍຍັງຊິເຕົ້າລວມທັງໝູ່ບ້ານປຶກສາຫາລືກັນ. ຜ່ານໄປເປັນ 1 ຊົ່ວໂມງທຸກຄົນເອີຍ. ຕອນນີ້ທີ່ເຮົາກຳລັງນີ້ ກະກຽມອາວຸດຂ້າໄມ້ ກໍຄືພ້ານີ້ແຫຼະ ເຮົາກຳລັງຊິໄປຖາງທາງອີ່ຫຍັງໄດ໋. ຕອນນີ້ມາຢູ່ຈຸດນີ້ ມາເບິ່ງຜູ້ສາວນ້ອຍກຳລັງເອົານ້ຳກ່ອນ. ໂອ້ ເຂົາເຈົ້າຊິໄປລ້າງໜ້າແຕ່ເຊົ້າແບບນີ້ເລີຍ. ນ້ຳກໍໃສໆ ມັນຈະເຢັນຈະອຸ່ນຈະຮ້ອນອີ່ຫຍັງ. ອັນນີ້ຄືເຄື່ອງສຳອາງຜູ້ສາວເດ້ນີ້ ທຸກຄົນເອີຍ. ກະກຽມເບິດ ແຕ່ລະຄົນຕ້ອງໄດ້ຖືພ້າຖືຫຍັງນີ້ແຫຼະ. ອັນນີ້ເປັນຂ່າວດີຂອງໝູ່ບ້ານເຮົາເລີຍສຳລັບປີນີ້. ໂອ້ ດີໃຈເນາະ. ນີ້ອ້າຍເຮົາ ເຮົາກຳລັງຊິໄປຖາງທາງຕອນນີ້ ກຳລັງຊິໄປເຮັດທາງເຮັດຫຍັງເດ້. ນີ້ ເຂົາເຈົ້າກຳລັງຊິໄປເອົານ້ຳ ນີ້. ກຳລັງ ຫຼັງຈາກທີ່ລ້າງໜ້າແລ້ວ ນ້ອງເພິ່ນກໍກຳລັງຊິຫາບນ້ຳເມືອເລີຍ ຫາບນ້ຳເມືອເຮືອນແບບນີ້ເດ້. ຕ້ອງໄດ້ຖືລົດອີເຕັນໄປນຳ ຫຼືວ່າຕ້ອງໄດ້ຖືລົດໄຖໄປນຳເດ້. ຈັກຊິເຕັນກໍເຮົາຊິຕ້ອງໄດ້ເອົາໄປລ່າກົກໄມ້ທີ່ໃຫຍ່ໆ ເອົາໄປຕັດຫັ້ນແຫຼະທຸກຄົນ. ອັນນີ້ອຸປະກອນຕັດໄມ້ນ້ອຍ. ໂຊເຟີລົດ ໄປ. ຫາກະແຕ່ງງານໃໝ່ໆໄດ້ນີ້. ທຸກຄົນເອີຍ ໂອ້ ສຽງມັນຍັງທຳມະດາເລີຍ RT ເດ້ ຄູໂບຕ້າ RT. ເຮົາກໍໝົດມື້ເລີຍມື້ນີ້ນະ ກຳລັງລຸຍໝົດມື້ເລີຍ. ທຸກຄົນເອີຍ ຫຼັງຈາກທີ່ເອົາຂຶ້ນເຄື່ອງຂອງ ຕອນນີ້ກໍແທ້ເຮົາກຳລັງຊິມຸ່ງໜ້າໄປຖາງທາງ ເຮັດທາງບ່ອນທີ່ເຂົາເຈົ້າຢາກຝັງຫຼັກໄຟຫັ້ນແຫຼະນະ. ເຮົາຕ້ອງໄດ້ເຮັດພ້ອມກັນກັບເຂົາເຈົ້າຫັ້ນແຫຼະ ຄົນທີ່ມາເຮັດໄຟຫັ້ນແຫຼະນະ. ເຂົາເຈົ້າໜ້າຈະຍ່າງກ່ອນໄປພຸ້ນເລີຍ. ຍ່າງໄປແລ້ວທຸກຄົນເອີຍ ລົດໄຖໜ້າຈະ ເຂົາເຈົ້າຈະຂັບໄປກ່ອນ. ທາງກະ ເຂົາເຈົ້າບອກໃຫ້ຖາງຈຸດນັ້ນຈຸດນີ້ ແລ້ວເຮົາຈະໄດ້ຖາງນະ. ຫຍັງກະແຍງເອີຍ ນີ້ວຽກເຮັດຕັ້ງໄງນີ້ ຍິບບືເອີຍ. ໂອ້ ບ່ວງກີ້ ບ່ວງກີ້ຮະ. ໂອ້ ເຂົາເຈົ້ານີ້ໄປບາງຄຳນີ້ ຮອດຈຸດທີ່ຖາງແລ້ວເດ້ທຸກຄົນເອີຍ. ຕ້ອງໄດ້ຖາງລັດເອົາຈຸດນີ້ເລີຍ ໜ້າຈະແມ່ນຈຸດນີ້ເລີຍ. ຮອດຫ້ວຍແລ້ວທຸກຄົນ. ຕ້ອງໄດ້ອາວຸດໃຜອາວຸດມັນຮອດນີ້ ຈັກຊິຕິນກໍຮອດກົກໄມ້ໃຫຍ່ ເຮົາຕ້ອງໄດ້ບັກເອົາ. ອັນນີ້ນະ ຊ້ຳຂີ້ໂດນໄປ ໂອ້ ຕຸ້ມ ອູ້ ຮອດດົງຮອດປ່າແລ້ວ ຕ້ອງພາກັນເຮັດເລີຍ. ເອົາ ຈາກທີ່ໆ ເຕາະ ໃຊ່ໄໝ. ສຳເລັດເລີຍໂຕນີ້ນະ. ຕໍ່ອີກ ຈາກນັ້ນກໍຮອດໝູ່ບ້ານເລີຍ. ເຮົາຖາງລັດເອົາລະຫວ່າງຫ້ວຍໂຕນີ້ເລີຍນະ. ນີ້ມັນໜ້າຈະແມ່ນແຄມບ້ານ ໝູ່ບ້ານເຂົາເຈົ້ານີ້ນະ. ຕັດໄມ້ກໍໜ້າຈະຕັດສູງໆ ແບບນີ້ເລີຍນີ້ ໜ້າຈະຕັດສູງໆ ແບບນີ້ແຫຼະ. ອ້າຍເພິ່ນໄດ້ບັກໄມ້ໂຕນີ້. ເອົາ ຕ້ອງໄດ້ບຸກອີກ. ທາງພຸ້ນກໍໜ້າຈະມີສຽງຈັກຊິຕິນຢູ່. ຮະ ຢ່າອ່ອນແປະ ແລ້ວງືໃຫ້ແປະເຮີ້ຍ ວ່າ. ຜ່ານໄປເປັນ 1 ຊົ່ວໂມງເລີຍ. ຕອນນີ້ກໍກຳລັງລຸຍ ກຳລັງບຸກປ່າເລີຍ ແບບນີ້ເລີຍເດ້. ເອົາ ໜ້າຈະຖາງແບບນີ້ເລີຍ. ມົດແດງ ມົດແດງກັດເດ້ທຸກຄົນເລີຍ. ເອົາ ກໍຖືວ່າຍັງຫຼາຍຊົ່ວໂມງເພື່ອຊິຮອດບ້ານນະ. ຕອນນີ້ກໍເຈີກໍໄມ້ໄຜ່ແບບນີ້ ກໍຖືວ່າເຮົາຕ້ອງໄດ້ຄ່ອຍເຮັດ. ຖ້າວ່າເຮັດໄວກໍອາດຈະບໍ່ໄດ້ ມັນຈະບໍ່ມີຄວາມປອດໄພ. ເດ້ ມົດແດງ. ອັນນີ້ກຳລັງບັກກົກໄມ້ ຕ້ອງໄດ້ເອົາຈັກຊິຕິນຈັກຫຍັງເດ້. ອັນນີ້ຄືຈຸທີມງານ ຫຼືວ່າຜູ້ຈັດການໄຟຟ້າໄດ້ແນະນຳເດ້. ມົດແດງຫຼາຍ ແມ່ນ. ເດີ ເດີ ເດີ. ໂອ້ ກໍໄມ້ໄຜ່ແຖວນີ້ນະ ຕ້ອງໄດ້ຂຶ້ນແບບນັ້ນເດ້ ເພື່ອເຮົາຊິຕັດລົງໄດ້. ນີ້ ອ້າຍເພິ່ນໜ້າຈະຂຶ້ນແບບນັ້ນ. ສ່ວນທາງນີ້ກໍໜ້າຈະບັກໄມ້ດ້ວຍຈັກຊິຕິນນັ້ນແຫຼະ. ກົກໃບໃຫຍ່ຕ້ອງໄດ້ເອົາຈັກຊິຕິນອີ່ຫຍັງທາງພຸ້ນນະ. ຖ້າວ່າບໍ່ໄດ້ຂຶ້ນກໍບໍ່ໄດ້ ມັນຈະຢູ່ສູງແບບນັ້ນ ເຮົາຕ້ອງໄດ້ຕັດປາຍມັນ. ກໍໄມ້ໄຜ່ເຂົາເຈົ້າຕ້ອງໄດ້ເອົາຈັກຕີຕິນຕັດແບບນີ້ເລີຍ. 10 ໂມງ ຕອນນີ້ເວລາໜ້າຈະ 10 ໂມງແລ້ວ. ເລີ່ມຫິວເຂົ້າແລ້ວເດ້ທຸກຄົນ ຍັງບໍ່ທັນໄດ້ກິນເຂົ້າເຊົ້າ. ລົມໂຕນີ້ຕັດເບິດແລ້ວໂຕນີ້. ເຂົາເຈົ້າບັກໄມ້ລະ ມັນລົ້ມທັບທາງແບບນີ້ ລົດອາດຈະໄປບໍ່ໄດ້ເລີຍ. ຕອນນີ້ເວລາໜ້າຈະ 11 ໂມງ 00 ແຕ່ເຮົາກະຫິວເຂົ້າ ກະພາກັນເມືອກິນເຂົ້າກ່ອນ. ຕອນນີ້ໄດ້ແບກຟືນເມືອ. ເອົາ ເອີຍ ກຳໄລນະ ເມື່ອຍເລີຍກໍ ເອົາຢູ່ແພດເອີຍ ເບີດເອົາໃນວຽດນາມ ເອົາຕ້ອງເລີຍນະ ໄປເດີ. ຕອນນີ້ກະໄດ້ກິນເຂົ້າກິນນ້ຳອີ່ມແລ້ວທຸກຄົນເອີຍ ແຕ່ເຮົາກະເບິ່ງພວກອ້າຍໆ ແລ້ວເຂົາເຈົ້າມານອນພັກນະ. ຫຼັງຈາກທີ່ພັກເຮົາຊິເລີ່ມນີ້ເດ້ ຕອນນີ້ 12 ໂມງ 1 ໂມງແລ້ວຊິລົງເຂົ້າສູ່ວຽກໄປບ່ອນເກົ່າຫັ້ນແຫຼະ ຕ້ອງໄດ້ຖາງໄດ້ຫຍັງນີ້ແຫຼະ. ຖ້າວ່າເຂົ້າໝູ່ບ້ານຈະໄດ້ເຫັນຜູ້ສາວຕ່ຳຫູກ ຫຼືວ່າຕ່ຳຜ້າເຮັດສິ້ນແບບນີ້ແຫຼະ. ນີ້ຄືສາກໂທລະສັບກໍຕ້ອງໄດ້ສາກແບບນີ້ເລີຍ. ນີ້ແຫຼະທຸກຄົນເອີຍ ຍັງບໍ່ທັນໄດ້ມີໄຟນະ ມັນກໍກຳລັງຊິຂ່າວດີຢູ່ໃນໝູ່ບ້ານເລີຍກໍວ່າໄດ້ນະ. ກຳລັງເຮັດທາງໄຟຊິເຂົ້າບ້ານ ກຳລັງຖາງປ່າຖາງທາງອີ່ຫຍັງເລີຍຕອນນີ້. ນີ້ແມ່ ມຸດ ມຸດມາຕະເວັນ ຕະເວັນມຸດ ຕະເວັນ ເພາະວ່າໄຟບໍ່ແຮງ ບໍ່ມີແສງແດດອີ່ຫຍັງ ໄຟກໍມັນຈະບໍ່ເຂົ້າເດ້ ແຜງໂຊລາເຊວ. ແລ້ວເຂົາເຈົ້າຈະສາກລຳໂພງຄິວພ້ອມນີ້. ຕ້ອງໄດ້ສາກໄວ້ຢູ່ຈຸດນີ້ຈຸດດຽວ. ນ້ອງນ້ອຍເພິ່ນກໍຈະພາກັນສາກແບບນີ້ເລີຍ. ນີ້ແຫຼະທຸກຄົນເອີຍ ຖ້າວ່າຂີ້ຄ້ານຢາກຍ່າງໄປໝູ່ບ້ານເຂົາເຈົ້າທີ່ມີໄຟຟ້າກໍຕ້ອງໄດ້ອົດທົນ ຕ້ອງໄດ້ອົດທົນພາກັນສາກແບບນີ້. ອັນນີ້ກໍຍັງບໍ່ທັນຮອດໂມງ ຮອດໂມງເຮົາຊິລົງເລີຍ ລົງເຂົ້າສູ່ຂັ້ນຕອນວຽກທຸກຄົນເອີຍນະ. ແລ້ວກະເຮົາທາງກະໃກ້ຊິແລ້ວ ຍັງອີກ 10 ເປີເຊັນກໍແລ້ວ. ແລ້ວຕອນນີ້ກະຊິ ຫຼັງຈາກທາງແລ້ວ ເຮົາຊິເລີ່ມຂັ້ນຕອນຂຸດອີ່ຫຍັງ. ເຈີກັນວິດີໂອໃໝ່ທຸກຄົນເອີຍ ຕອນແລງ. ບາຍບາຍ.